ລິເວີພູລກັບແມນຢູ ວັນທີໃຜຊະນະ? ລິເວີພູລຊະນະ. ໂອ້ໂຫ 2-1. ອັນນີ້ລິເວີພູລກັບແມນຢູ. ໂອລິເວີ. ໂອ້ໂຫ ລິເວີພູລກັບແມນຢູ ໃຜຊະນະນີ້? ກຽມນ້ຳປາໄວ້ເລືອດແປງໂລດ. ອໍ ດູ ດຽວມື້ນີ້ເຮົາຊິມາໃຫ້ນັກເຕະບານພວກເຮົາໂຫວດກັນວ່າຜູ້ໃດຈະເຊຍທີມໃດ ມື້ວັນທິດນີ້ ແມ່ນແມັດແດງເດືອດເນາະ ລິເວີພູລເຈີກັບແມນຢູ ດຽວໄປເບິ່ງກັນ ມາ. ສັກ ສັກ ມານີ້ ນີ້ ນີ້ ເຂົ້າກ້ອງກ່ອນ. ລິເວີພູລກັບແມນຢູ ທີມໃດຊະນະວັນທິດ? ແມນຢູ 100%. ໂອ້ ສຸດ ໄອ້ແຈັກມາດູ ໄອ້ອຸ້ມມາດູ. ລິເວີພູລກັບແມນຢູ ທີມໃດຈະຊະນະ? ໂອ້ ກໍຕ້ອງໄປທາງແມນຢູເນາະ. ໂອ້ ສຸດຢູ່ ອັນນີ້ເດ້. ຕາມຟອມ ຕາມຟອມ. ມັນກໍຕ້ອງແມນຢູແນ່ນອນຢູ່ແລ້ວ ເພາະວ່າເຮົາເດັກຜີຢູ່ແລ້ວ ເລືອດຜີຢູ່ແລ້ວເນາະ. ສຸດ ແນ່ນອນ. ດຽວເຮົາຊິໄປຕາມຫາແຟນລິເວີພູລ ແມ່ນໃຜຊິໂຫວດລິເວີພູລ. ນີ້ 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 ໄອ້ນີ້ ມາດູ. ລິເວີພູລກັບແມນຢູ ວັນທິດໃຜຊະນະ? ລິເວີພູລຊະນະ. ໂອ້ໂຫ 2-1. ອັນນີ້ເດ້ ກຳມະການດູ ກຳມະການດູ ທີມໃດຊະນະນີ້ ວັນທິດນີ້ ລິເວີພູລກັບແມນຢູ? ໂອລິເວີ. ໂອ້ໂຫ ດຽວໆ ໄປອີກກ່ອນ ໄປອີກກ່ອນ ໄປອີກກ່ອນ. ໄອ້ບອບ ໄອ້ບອບ ມາດູ ແດງເດືອດວັນທິດນີ້ ລິເວີພູລກັບແມນຢູ ໃຜຊະນະນີ້? ໂອ້ ເປັນທາງໆ ເອົາໄປຖາມເນາະ ກະແມນຢູລະເນາະ. ອັນນີ້ເດ້ ມາ ມາ ລິເວີພູລກັບແມນຢູ ວັນທິດ. ໂອ້ຍ ແມນຢູຊະນະແລ້ວ ແມນຢູກິນຂາດລອຍແລ້ວ. ແດງເດືອດນີ້ ລິເວີພູລກັບແມນຢູ ໃຜຊິຊະນະ? ມັນກໍຕ້ອງລິເວີຢູ່ແລ້ວ. ໂອ້ ສະກໍເທົ່າໃດ? 2-1 ໄປ. ຊາລາກັບນູເຢດ. ຊາລາກັບນູເຢດ ຮະ? ແມນຢູ ແຣດຟອດ ແຮັດທຣິກເລີຍນະ. ໄປ ດຽວ ວັນອາທິດນີ້ ແດງເດືອດນີ້ ຫົງແດງກັບຜີແດງນີ້ ໃຜຊະນະນີ້? ໂອ້ ນ້ອງກໍເບິ່ງກະເປົາອ້າຍໄດ້ໄໝ? ແມນຢູເຮົານີ້ຊະນະເທົ່າໃດ? ແມນຢູຊະນະເທົ່າໃດນີ້? ໂອ້ ກະນຳມັນກໍຍັງຕ່ຳກວ່າ 3 ເມັດພຸ້ນລະເນາະ. 3 ເມັດ ໄປ ຜູ້ໃໝ່ ມີສູບຢາເດ້ ຫາກໍເຕະບານແລ້ວ. ລິເວີພູລກັບແມນຢູເດ້ ໃຜຊິຊະນະນີ້ ວັນທິດນີ້? ໂອ້ ມັນກໍເດັກຜີຢູ່ແລ້ວເນາະ. ໂອ້ຍ ກິນຈັກເມັດນີ້ ກິນຈັກເມັດ? ບໍ່ຕ່ຳກວ່າສາມພຸ້ນລະເນາະ. ເອົານະ ບໍ່ໄດ້ກໍສາມເດ້ນີ້ນະ ແຮັດທຣິກ. ເອົາເກມ ລິເວີພູລກັບແມນຢູ ໃຜຊະນະນີ້? ກຽມນ້ຳປາໄວ້ເລືອດແປງໂລດ. ສີ່ເມັດ ແຟນແມນຢູແນ່ນອນ ແຟນແມນຢູແນ່ນອນນີ້. ຈັດໄປຈັກລູກອະ? ສາມເມັດ ສາມເມັດ ສາມເມັດ. ໄອ້ມີ ໄອ້ມີ ເຊຍຊິຕີ້ ໃຫ້ມັນຢູ່ ລິເວີພູລກັບແມນຢູນີ້ ວັນອາທິດນີ້ໃຜຊະນະນີ້? ເຊຍຊິຕີ້. ຮະ? ເຊຍຊິຕີ້. ໂອ້ຍ ເອົາສົ່ງ ເອົາຄູ່ນີ້ ແມນຢູ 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 ຈັກລູກ? ສາມເມັດ ສາມເມັດ. ໂອ້ ສາມຄືກັນ. ໂອ້ຍ ແຣດຟອດຊິບໍ່ແຮັດທຣິກມັນຫວາ. ລິເວີພູລກັບແມນຢູ ວັນອາທິດນີ້ໃຜຊະນະ? ໂອ້ ແມນຢູແນ່ນອນ. ຈັກເມັດ? ບໍ່ຕ່ຳກວ່າສາມເມັດນະ. ບໍ່ຕ່ຳກວ່າສາມເມັດ. ແມ່ນ ໆ. ລິເວີພູລກັບແມນຢູໃຜຊະນະ? ວັນອາທິດນີ້ບໍ່? ວັນອາທິດ ວັນອາທິດນີ້ບໍ່? ບໍ່ຮູ້ ເພາະທີມໃດຊະນະຢູ່ທີມນັ້ນ. ເຊຍຫຍັງນີ້? ຜົວເຊຍຫຍັງນີ້? ບໍ່ຮູ້ ຜົວເຊຍຫຍັງບໍ່ຮູ້ ຮູ້ແຕ່ທີມໃດຊະນະ ຂ້ອຍຢູ່ທີມນັ້ນໂລດ. ຊັ້ນກໍແມນຢູແລ້ວຊັ້ນນະ. ໂອເຄຮະ ເດັກຫົງກັບເດັກຜີກໍເຈີກັນແນ່ນອນອາທິດນີ້ ແມ່ນໃຜຊິເປັນຜູ້ຊະນະເນາະ. ເວລາ 11 ໂມງເຄິ່ງຕອນແລງ ດຽວເຈີກັນທີ່ແອນຟິລ ໂຮງເຊືອດເປັດ. ໄປ.